ບໍ່? ບໍ່. ຖ້າຢາກໃຫ້ຄືມື້ໜ້າຮຽນໃຫ້ເກັ່ງເດີ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ຕອນນີ້ຄູອໍມາຢາມປ້າເນາະ ໄດ້ຍິນປ້າວ່າມາຢູ່ນຳຫຼານ ມາສົ່ງຫຼານເຂົ້າໂຮງຮຽນຢູ່ໃນເມືອງ. ຫຼານປ້າຢູ່ເຂດນອກເນາະ ຢູ່ບ້ານນອກ ຄືບ້ານຄູອໍຫັ້ນແຫຼະ ແຕ່ວ່າມາສົ່ງຫຼານເຂົ້າໂຮງຮຽນທຸກຄົນ. ດຽວຈະໃຫ້ເບິ່ງ ນີ້ເຂົ້າມາເຊົ່າຫ້ອງຢູ່ແບບນີ້. ດຽວຄູອໍຈະໄປຖາມເພິ່ນ. ນີ້ກໍແມ່ນ ມາເຂົ້າໂຮງຮຽນນະ ມາເຊົ່າຫ້ອງຢູ່ສອງຄົນ ສີ່ຄົນ. ເອື້ອຍຖາມແດ່ໄດ້ບໍ່? ຢູ່ ມ.ຫຍັງລະ? ມ.2 ມ.1 ແລ້ວຮຽນຢູ່ໃສ? ຮຽນຢູ່ ເຊັນຈິຕື້ ເຊັນຈິເຕີ. ອໍ ຊື່ຫຍັງລະ? ຊື່ ລີນາ ລີນາ ຊື່ລາ ຢູ່ບ້ານຫຍັງ? ບ້ານດອນສະຫວັນ. ອໍ ບ້ານດອນສະຫວັນ. ເອື້ອຍກໍເປັນສາວຄູ ສອນຢູ່ໂຮງຮຽນ ມສ ສັນຕິພາບ ແລ້ວກະນອນຢູ່ໂຮງຮຽນ ມສ ຊົນເຜົ່າ ເປັນອາຈານສອນຢູ່ສອງໂຮງຮຽນ. ມາຢູ່ນີ້ດົນແຫຼະ? ມາຫາກໍມາປີນີ້. ຫ້ອງໜຶ່ງນີ້ພວກຫຼານເຊົ່າເດືອນເທົ່າໃດ? ເດືອນ 600,000. ເດືອນ 600,000. ຄ່ານ້ຳຄ່າໄຟເສຍເອງຕິ? ອໍ ຂອບໃຈຫຼາຍໆເດີ ຕັ້ງໃຈຮຽນເດີລະ. ອັນນີ້ຫ້ອງປ້າ ດຽວເຮົາຈະໄປຫາປ້າຢູ່ໃນຫ້ອງ. ປາດພຸ້ນ ຮັລໂຫຼ ສະບາຍດີປ້າເດ້ ສະບາຍດີ. ເຮັດແນວໃດ? ສະບາຍດີ ສະບາຍດີ. ເຮັດແນວໃດອັນນີ້? ເປັນແນວໃດນໍ ນາຍບ້ານນີ້ ນາຍບ້ານນີ້ບໍ່ຮູ້ສະບາຍດີເທື່ອ. ອ້າຍສະບາຍດີເດີ ອ້າຍ ສະບາຍດີ. ເຮັດແນວໃດ? ອ້າຍສະບາຍດີ ມາວີເວີຍ ສະບາຍດີເນາະ. ສະບາຍດີ ເຮັດແນວໃດ? ເອີຍ ແສງ ສາວຄູສອນສະບາຍດີຈ້າເມື່ອຍ. ຫື? ລູກອ້າຍສະບາຍດີ. ພຸ້ນ ບາຍບາຍ. ໂອ້ຍ ບາຍບາຍ. ແຄ່ນັ້ນ ແຄ່ນັ້ນ ແຄ່ນັ້ນ. ສະບາຍດີ ກໍບາຍບາຍກ່ອນ. ເບນສະເອງມາໄດ້ ຮະ? ບໍ່ຄິດຮອດແມ່ນະ? ປາດ ອັນນີ້ຊື່ຫຍັງ? ແນະນຳຊື່ກ່ອນ. ບຸນເຮືອງ. ລອງເລີຍ. ບຸນເຮືອງ. ຫຼານຊື່ບຸນເຮືອງເດີ. ພີ່ກໍເປັນຫຼານຊື່ບຸນເຮືອງ. ຫຼານຊື່ບຸນເຮືອງ. ແມ່ໄປທຳງານຢູ່ປະເທດໄທ. ແມ່ໄປທຳງານຢູ່ປະເທດໄທ. ລູກໄດ້ຮຽນໜັງສືຢູ່ປະເທດລາວ. ໄດ້ຮຽນໜັງສືຢູ່ປະເທດ ຍັງຂີ້ອາຍ. ໄປເຊົ່າບ້ານພັກ ໄປ ຢູ່ນຳແມ່ເຖົ້າ. ນີ້ ອັນນີ້ຄືປ້າຄູອໍເນາະ. ສະບາຍດີກ້ອງແດ່ແຫຼະ. ສະບາຍດີ. ອັນນີ້ກໍມາສົ່ງຫຼານຢູ່ອັນນ່າ ບ້ານພັກຢູ່ອັນເມືອງຫ້ວຍຊາຍ ແຂວງບໍ່ແກ້ວ. ຫຼານສາມຄົນ ຜູ້ໜຶ່ງຢູ່ອະນຸບານ 2 ຜູ້ໜຶ່ງຢູ່ ປ.1 ຜູ້ໜຶ່ງຢູ່ ປ.2. ໄດ້ເອົາອາຫານການກິນມານອນຢູ່ບ້ານພັກນີ້ ເອົາຫຼານມາເຂົ້າໂຮງຮຽນ. ຕື່ນເຊົ້າມາແລ້ວກໍກຽມເຄື່ອງກຽມຂອງຄົວກິນໃຫ້ຫຼານກິນ ແລ້ວກໍຫຼັງຈາກນັ້ນກໍຈູງຫຼານໄປສົ່ງຢູ່ໂຮງຮຽນ ແລ້ວກໍກັບຂຶ້ນມາພັກຜ່ອນຢູ່ຫໍພັກ. ຫຼັງຈາກນັ້ນກໍປະມານ 4 ທຸ່ມເຄິ່ງ ແລ້ວກໍມາຮັບຫຼານອີກ ຊຸມື້ ຊຸມື້ ຊຸມື້. 4 ທຸ່ມເຄິ່ງບໍ່ແມ່ນ 4 ໂມງເຢັນ. 4 ໂມງເຢັນ 4 ໂມງເຢັນ. 4 ທຸ່ມ ທຸ່ມນີ້ພຸ້ນພາສາໄທໄປແລ້ວ. ໂອ້ 4 ທຸ່ມນີ້ດຶກພຸ້ນແຫຼະ. 4 ໂມງເຢັນ. ນີ້ກໍເປັນຫຼານໆຂອງຄູອໍ. ຖ້າບໍ່ເຮັດແນວນັ້ນກໍຢາກໃຫ້ລູກຫຼານມີອັນອະນາຄົດໃນຕໍ່ໆໄປ. ຄັນຈະເຂົ້າຢູ່ບ້ານນອກບ້ານນາກໍມັນຈະບໍ່ຄືຄົນຢູ່ໃນເມືອງ, ຈຳເປັນເອົາລູກເອົາຫຼານມາເຂົ້າຢູ່ໃນເມືອງ. ເຖິງວ່າເງິນທອງບໍ່ມີກໍອົດທົນພະຍາຍາມຊອກຫາແຫຼະ. ເປັນລູກຊາວໄຮ່ຊາວນາ. ຜູ້ນີ້ແມ່ເປັນໝໍຕິ? ໝໍຫຍັງ? ໝໍເປັນອັນນ່າ ເປັນພະຍາບານ. ເປັນພະຍາບານ ແຕ່ຍັງບໍ່ໄດ້ບັນຈຸເທື່ອແມ່ນນະ. ແມ່ຂອງອັນ ແມ່ຜູ້ນີ້ ຫຼານຊາຍ ແມ່ຜູ້ນີ້ເປັນເຮັດເສີມສວຍ. ເສີມສວຍ ເສີມສວຍຕົວເອງ. ແມ່ຜູ້ນີ້ນະໄປທຳງານຢູ່ປະເທດໄທ. ທຳງານອົດທົນສູ້ເພື່ອລູກ ໄປເຮັດວຽກຢູ່ປະເທດໄທ. ອົດທົນເພື່ອລູກ ລູກໄປຮ່ຳໄປຮຽນກໍເດືອນໜຶ່ງກໍຄ່າເທີມກໍ 750,000 ເຊົ່າບ້ານພັກກໍເດືອນໜຶ່ງ 600,000. ດຽວໆ ຄ່າເທີມຄົນລະເທົ່າໃດ? ຄ່າເທີມ ຄົນໜຶ່ງເທົ່າໃດ? ຄ່າເທີມຄົນໜຶ່ງເດືອນໜຶ່ງ 750,000. ຮະ ເທົ່າໃດຕໍ່ເດືອນ? 750,000. ເອີ ຕໍ່ເດືອນ ຖ້າວ່າເທີມນະ ມັນຈະ 3 ເດືອນ 2,500,000. ອໍ ເທີມໜຶ່ງ 2,500,000 ສະແດງວ່າເດືອນໜຶ່ງ 750,000. 750,000 ຄືກັນໝົດນະປ້າ? ໂດຍ ຄືກັນໝົດ. ອໍ ອາຫານການກິນ ຕອນສວຍກິນນຳເຂົາ. ອໍ ເຂົາມີອາຫານໃຫ້ກິນເນາະ ຕອນສວຍ. ມີແຕ່ອາຫານ ນົມ ເຂົ້າໜົມມີບໍ່? ຍັງ ບໍ່ ບໍ່ມີ ມີແຕ່ເຂົ້າ. ໂດຍ ວ່າແມ່. ໂດຍ. ບໍ່ຕ້ອງວ່າອືເດີ. ໂດຍ ລອງວ່າໂດຍໄປ. ໂດຍ ດຽວປ້າອໍຈະໃຫ້ເງິນນີ້ນະ. ບໍ່ຢາກໄດ້ຕິ? ໂດຍ. ໂອ້ ຢາກໄດ້ເງິນໂດຍ. ເຮີ້ຍ ເກັ່ງ ເກັ່ງ ເກັ່ງ. ວ້າ ຢູ່ອະນຸບານຫຍັງນະ? ຫື? ອະນຸບານ 2 ເນາະ. ອະນຸບານ 2. ວ້າ ໂທ້ ເກັ່ງແທ້ ຢູ່ອະນຸບານ 2 ແລ້ວ. ຈັກປີແລ້ວນີ້ຫັ້ນ? ເອົາ ອັນຫຼານເນາະ. ອ້າຍຫຼານເນາະ. ອ້າຍຊື່ຫຍັງ? ຫື? ວ່າຊື່ເດ້. ອ້າຍຊື່ຫຍັງ? ອ້າຍຊື່ຄຳເງິນ ມາເວົ້າແມ່ອ້າຍ. ຊື່ຄຳເງິນ. ຊື່ຄຳເງິນ. ວ້າ ອາຍຸໄດ້ 3 ປີປາຍເນາະ. ວ້າ ເຈົ້າ ໂທ້ໆໆໆ ອາຍຸອ້າຍໄດ້ 3 ປີປາຍ. ຂຽນເລກ 1 ນະຫັ້ນ. ຢູ່ອະນຸບານ 2 ເນາະ. ຄ່າເທີມ. ອ້າວ ພຸ້ນ. ເອີ ໃຫ້ເຮັດຫຍັງ? ຂອບໃຈ ຂອບໃຈ. ເອົາມາຕ້ອນຕິ? ເອີ ໂອ້ ຂອບໃຈ ຂອບໃຈ ພຸ້ນ ຂອບໃຈ ຂອບໃຈເດ້ ຂອບໃຈ ຂອບໃຈເດີ ພຸ້ນ ເພິ່ນເອົາອັນໄສ້ອົ່ວມາຕ້ອນ. ແມ່ນຫຍັງລະ ວ່າມາຢາມຫຼານ. ເອີ ຫຼານ ຂ້ອຍສອນຢູ່ສັນຕິພາບ ເພິ່ນມາຢາມ. ເອີ ອັນນີ້ກໍແມ່ນລູກຂອງນ້ອງສາວຢູ່ບ້ານພຸ້ນ ຢູ່ຫຼັງຈວມ ອັນ ມາເຮັດອັນນັ້ນມື້ວານນີ້ ນ້ອງຊາຍລາວໄປຂໍ. ປ້າໄປຫາດິບເຂົ້າແດ່ສາມອັນ. ດຽວນີ້ຫັ້ນ ແມ່ຂອງຫຼານຊາຍໄປເຮັດວຽກຢູ່ໄທ ແລ້ວກໍຝາກເງິນມາໃຫ້. ຢາກໄດ້ພໍ່ເປັນຄົນໄທບໍ່? ຢາກໄປທ່ຽວໄທບໍ່? ຫື? ປ້າຖາມວ່າຢາກໄປທ່ຽວໄທບໍ່? ຢາກ. ຢາກ. ຢາກຫຼືບໍ່ຢາກ? ຢາກ ຢາກໄປ. ຢາກໄປ. ເອີຍ ຢາກແລ້ວບໍ່ເບິ່ງກ້ອງແດ່. ຢາກແທ້ຫຼືວ່າບໍ່ຢາກ? ຢາກແທ້. ຢາກແທ້. ຢາກເຫັນທະເລບໍ່? ຢາກ. ນາງຢາກເຫັນທະເລບໍ່? ຢາກ. ຢາກ. ວ້າຍ ຖ້າຢາກກໍຕັ້ງໃຈຮຽນເນີ ຮຽນໃຫ້ເກັ່ງໆເນີ ຮູ້ແຫຼະ. ໂດຍ. ພຸ້ນ ໂດຍບັກໄວໆ ຕາແພງເດ້ເນາະ. ພຸ້ນ ເລກຫຍັງຮູ້ແຫຼະຫັ້ນ? ຫາ ເລກຫຍັງຫັ້ນ? ອາຍຸ 3 ປີປາຍ ເຂົ້າຢູ່ອັນອະນຸບານ 2 ສະກີເດີ ເອີ ເຕັງຄືນ. ພຸ້ນ ລາວໄປດຽວເມື່ອ 3 ປີ ນີ້ກໍໄດ້ 5 ປີ ລາວມັນຈະປຶ້ມກັນນາຍ ປຶ້ມ. ອໍ ລາວກໍນຳ. ໃຫຍ່ກ່ອນ ໃຫຍ່ອັນກ່ອນອາຍຸ ໃຫຍ່ກວ່າອາຍຸ. ແມ່ກໍໂທຫາເຮືອງ? ໂທ. ໂທ. ແມ່ຝາກເງິນໃຫ້ຫຼາຍບໍ່? ບໍ່. ບໍ່ ກິນປະຢັດເນາະ. ແມ່ໄປເຮັດວຽກເມື່ອຍພຸ້ນ ຢູ່ໄທ ເຮັດວຽກຊອກເງິນ. ດຽວມື້ໜ້າຖ້າແມ່ໄດ້ເງິນເດືອນມາແລ້ວກໍພາກັນໄປທ່ຽວໄທເນາະ ໄປເບິ່ງລົດບໍ່ມີຄົນຂັບ ລົດລອຍຟ້ານີ້. ໂດຍ. ເຄີຍເຫັນບໍ່? ໂດຍ. ຢາກເຫັນບໍ່? ຢາກ. ຢາກ. ໄປຈັບປາຢູ່ທະເລເນາະ ພາແມ່ເຖົ້າໄປໄດ້ເນາະ. ແມ່ເຖົ້າຈັນຢູ່ບ້ານມັນຢາກໄປ ຢາກໄປທ່ຽວໄທ ຢາກໄປທ່ຽວທະເລ. ລອງຖາມປ້າ ປ້າກໍຢາກໄປອະ ທ່ຽວທະເລ. ຢາກໄປ ແຕ່ໃບສະປອປ້າໝົດແລ້ວ ຍັງບໍ່ໄດ້ເຮັດຕໍ່ຕື່ມ. ອໍ ພາສະປອດຫັ້ນໝົດອາຍຸ. ພາສະປອດໝົດອາຍຸ. ປາດ ເພິ່ນຂຽນ ວິຊາພາສາລາວ ບົດທີ 4 ຕພ ແມ່ນຫຍັງ ຕພ? ຕປາ. 1 ບວກ 1 ເກັ່ງ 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 ເກັ່ງເດ້ ຫຼານປ້າ. ມື້ນີ້ຈະໄດ້ເອົາອັນລາງວັນໃຫ້ກ່ອນ. ອັນນີ້ຢູ່ ປ.1. ອັນນີ້ໃບຫຍັງ? ອັນນີ້ໃບຫຍັງ? ໃບ 1,000 ກີບ. ອ້າຍໃບຫຍັງນີ້? ໃບ 1,000 ກີບ. ໃບ 1,000 ກີບ. ບໍ່ແມ່ນໃບຄວາຍນະ ນະ ອັນນີ້ບໍ່ແມ່ນໃບຄວາຍຕິ? ດູມັນມີຮູບຄວາຍນີ້. ເຫັນອັນເຂົາລົງໂຊຊຽວອັນທຸກຄົນ ລູກເຂົາ ແມ່ເຂົາເອົາເງິນໃບ 5,000 ໃບ 10,000 ໃບ 2,000 ໃຫ້ ບໍ່ເອົາ ໃຫ້ຢາກໄດ້ໃບຄວາຍວ່າຊັ້ນ. ອັນນີ້ ໂອ້ ໃບຄວາຍ ດູ ເຫັນນະ ແມ່ນ ຜູ້ໃດຈະເອົາໃບຄວາຍ? ຍົກມື. ຜູ້ໃດຈະເອົາໃບພັນ? ຮະ ພຸ້ນເອົາສອງຄົນໃນເຮືອນບໍ່ເອົາ ບໍ່ໃຫ້ແຫຼະ. ອ້າຍແມ່ກໍວິ່ງລອງມີໂຫດນະອ້າຍ. ຊື້ຍັງບໍ່ໄດ້ເທື່ອ. ນີ້ ນີ້ປ້າຈະເອົາໃຫ້. ນີ້ ມີເບິ່ງຕິ ລາວຈື່ຕິນະ. ມີເທົ່າໃດນໍ ປ້າກໍເງິນເດືອນ ພໍດີເງິນເດືອນຫາກໍອອກ. ດຽວປ້າຈະປັນຈ່າຍ. ອ້າຍ ນີ້ ປ້າເອົາລາງວັນໃຫ້ ເອົາບໍ່? ເອົາ ດຽວປ້າຖາມກ່ອນ. ສອງໃບນີ້ຈະເອົາໃບຫຍັງ? ໃບນີ້ກັບໃບນີ້. ໃບນີ້ກັບໃບນີ້ຈະເອົາອັນໃດ? ໃບໃດ? ເອົາໃບນີ້. ເອົາອັນໃດ? ອັນນີ້ກັບອັນນີ້ຈະເອົາໃບໃດ? ອັນນີ້ໃບ ດຽວ ອັນນີ້ເນາະ ໃຫ້ຫຼານເລືອກໃບນີ້ກັບໃບນີ້ເນາະ. ຫຼານຈະເລືອກເອົາໃບໃດ? ຈັບເອົາ ຈັບເອົາ. ເອົາໃບ 2,000 ໃບ 10,000 ບໍ່ເອົາ. ດຽວຖ້າມັນ ຊື່ຫຍັງລະ? ລືມລະ. ຊື່ດວງຈັນ. ດວງຈັນ. ເລືອກເອົາໃບຫຍັງ? ໃບນີ້. ໂອ້ ເອົາໃບນີ້. ຂອບໃຈເດ້. ເຮືອງບໍ່ໃຫ້ເລືອກແລ້ວ ເຮືອງ. ເອົາລະ ຕ້ອງຂອບໃຈ. ຂອບໃຈປ້າເດີ. ໂອ້ ຂອບໃຈແນວໃດນະ? ຫື? ຂອບໃຈແນວໃດ? ຂອບໃຈກະ ຂອບໃຈແນວໃດ? ຂອບໃຈ. ໃຈ. ເອົາເວລາຮັບເງິນນະ ຂອບໃຈແນວໃດ? ຂອບໃຈເວລາຮັບເງິນກະ. ເອົາ ປ້າເອົາໃຫ້ອີກນີ້ ປ້າເອົາໃຫ້ອີກ. ຂອບໃຈ ຂອບໃຈກ່ອນ. ໃຈ. ຂອບໃຈແລ້ວຈຶ່ງຮັບເງິນ. ປາດ ໄດ້ສາມໃບພຸ້ນ. ອ້າຍ ໝົດ. ອ້າຍ ເຮືອງ ຂອບໃຈຫຼາຍໆ. ຂອບໃຈຫຼາຍໆ. ໂດຍ. ໃຈຫຼາຍໆເດີເນາະ. ປາເຕຕະມຸຍ ເອົາອີກໃບໜຶ່ງ. ພໍກັນ. ໂອ້ຍ ເຮືອງໄດ້ແຕ່ໃບດຽວ. ເອົາດຽວຊິຂອບໃຈກັນ ດຽວ ໜຶ່ງ ສອງ ສາມ ເດ້. ຂອບໃຈ. ຂອບໃຈເດີປ້າອໍແມ. ຂອບໃຈເດີປ້າອໍ. ນີ້ ພວກຫຼານໄດ້ຄົນລະສອງໃບ ສອງໃບ ດຽວປ້າຈະເອົາໃຫ້ແມ່ເຖົ້າເນາະ. ສອງໃບຄືກັນ. ນີ້ຄືຂອງຫຼານບໍ່? ຄື. ຄືອະ? ຄືບໍ່? ຄື. ຄືຂອງຫຼານບໍ່? ຄືຂອງຫຼານ. ອັນຄືຕິນາງດວງວ່າເນາະ. ນີ້ໃບເມີກັນນະ ໃບເມີ. ອັນນີ້ໃບຫຍັງ? ໃບແສນ. ຄືຂອງຫຼານບໍ່? ບໍ່. ຖ້າຢາກໃຫ້ຄື ມື້ໜ້າຮຽນໃຫ້ເກັ່ງເດີ. ໂດຍ. ອັນນີ້ໃຫ້ປ້າ. ເອົາ ເລີນົບປ້າ. ບໍ່ຕ້ອງນົບ ໃຫ້ເງິນ ໃຫ້ ເອົາເງິນໃຫ້ແມ່ນີ້ບໍ່ຕ້ອງນົບ. ຂອບໃຈເດີ ຂອບໃຈນຳລູກນຳເຕົ້າ ນຳລູກນຳຫຼານ. ແມ່ກໍຂອບອົກຂອບໃຈ. ເຮັດຢູທູບກໍຍັງບໍ່ໄດ້ເງິນ ໄດ້ໜ້ອຍດຽວ 4-5 ເດືອນມັນໄດ້ເທື່ອໜຶ່ງ ຫາກໍໄດ້ ແລ້ວກໍເອົາມາແຕກເປັນເງິນ ແລ້ວເອົາແຈກຫຼານ ເອົາແຈກນັກຮຽນ ເອົາແຈກອັນປ້າ ເອົາໃຫ້ແມ່ ເອົາໃຫ້ພໍ່ ໂອ້ ຫຼາຍຄົນ. ແລ້ວກໍມື້ນີ້ລ້ຽງເຂົ້ານັກຮຽນສອງຄົນ ເທື່ອແລ້ວພາເຂົາອັນເຂົ້າຄລິບນຳ ເອົາເງິນໃຫ້ເຂົາ. ທຸກຄົນ ນີ້ເຂົາມາເຊົ່າຫ້ອງນີ້ ເຂົາໄລ່ເປັນເດືອນເນາະປ້າເນາະ. ໂດຍ. ເດືອນໜຶ່ງ ເດືອນໜຶ່ງ 600,000. ເດືອນໜຶ່ງ 600,000 ແມ່ນ ເມື່ອກີ້ໄປຖາມອັນ ນັກຮຽນຢູ່ຫ້ອງລຸ່ມນີ້ ຫ້ອງເບີ 1 ຫັ້ນ ເຂົາກໍວ່າເດືອນ 600,000 ຄືກັນເນາະ ຊັ້ນເນາະ. ມີຫ້ອງນ້ຳ ມີຫ້ອງນອນ ກໍຖືວ່າ 600,000 ກໍບໍ່ຮອດພັນເນາະ ດຽວນີ້ບໍ່ຮອດພັນ ກໍຖືວ່າໂອເຄຢູ່. ມີແຕ່ຫ້ອງລ້າໆ ບໍ່ມີຫຍັງທັງສິ້ນ. ອໍ ມີແຕ່ຫ້ອງລ້າໆ ບໍ່ມີຫຍັງເລີຍ. ມີຫຍັງ ຂອງນັ້ນເຈົ້າຂອງເຊົ່າ. ເດືອນ 600,000 ອົດເອົາ ເພື່ອລູກເພື່ອຫຼານ ມາສົ່ງຫຼານມາເຂົ້າໂຮງຮຽນຢູ່ໃນເມືອງ ຍ້ອນວ່າຢູ່ບ້ານລູກໆເຂົາແບບບໍ່ມີເວລາເນາະ ບໍ່ມີເວລາສອນ ກໍເລີຍເປັນຫ່ວງລູກໆຫຼານໆ ເອົາມາຮຽນຢູ່ໃນເມືອງ. ຄືຢູ່ໃນເມືອງນີ້ ເຂົາເຈົ້າມາເຂົ້າຮຽນໃນເມືອງ ຄືເປັນໂຮງຮຽນເອກະຊົນເນາະປ້າເນາະ. ໂດຍ. ເປັນໂຮງຮຽນເອກະຊົນ ຖ້າວ່າໂຮງຮຽນລັດນີ້ ເຂົາຈະບໍ່ມີເຂົ້າຕອນສວຍໃຫ້ກິນ ແລ້ວກະຄືຢູ່ນີ້ເຂົາຈະມີເຂົ້າຕອນສວຍໃຫ້ກິນ ແຕ່ວ່າເຂົາຈະໄດ້ເສຍຄ່າເທີມທຸກເດືອນ ຄ່າຮຽນເນາະ ເປັນເທີມ ເທີມໜຶ່ງກໍ 200,000 ເອີຍ 2,500,000 ຖ້າໄລ່ເປັນເດືອນກໍເດືອນ 700,000 ປາຍ 750,000 ເນາະ ຄືຕາມທີ່ປ້າເວົ້າເມື່ອກີ້ເນາະທຸກຄົນ. ເປັນແນວໃດກໍຝາກເປັນກຳລັງໃຈໃຫ້ຄູອໍແດ່ເນາະ ຝາກກົດຕິດຕາມເປັນກຳລັງໃຈໃຫ້ຄູອໍ ຄອມເມັນມາຫຼາຍໆເດີເນາະ. ຢາກໃຫ້ຄູອໍເຮັດຄລິບກ່ຽວກັບຫຍັງກໍຢ່າລືມຄອມເມັນບອກ. ຄູອໍກໍບໍ່ໄດ້ລົງຄລິບດົນເນາະ ຫຼາຍມື້ ເກືອບຈະຮອດເປັນທິດ ເພາະວ່າຄູອໍກໍບໍ່ສະບາຍ. ອໍ ຊ່ວງແລ້ວນີ້ ມື້ວານ ບໍ່ແມ່ນຊ່ວງແລ້ວ ມື້ວານນີ້ປ້າໄປອັນງານນ້ອງຊາຍເນາະທຸກຄົນ. ດຽວຄູອໍຈະຖາມ ເພາະວ່າຄູອໍບໍ່ໄດ້ໄປ ຄູອໍບໍ່ສະບາຍເນາະ ງານນ້ອງຊາຍ ດຽວຈະຖາມປ້າ. ສຳລັບຄລິບນີ້ຍາວເນາະທຸກຄົນ ຄູອໍຕ້ອງຈົບຄລິບໄວ້ສ່ຳນີ້ກ່ອນ ພົບກັນຄລິບໜ້າ. ສະບາຍດີ. ສະບາຍດີ ສະບາຍດີ. ຖ້າສະບາຍດີຍົກສອງມື ໂອ້ຍ ຍົກມືດຽວ.